ຈົ້າໜ້າທີ່ໄທຈັບກະທຽມເຖື່ອນທີ່ລັກລອບຂົນຂ້າມແມ່ນ້ຳຂອງຈາກຝັ່ງລາວຫຼາຍກວ່າ 3.9 ໂຕນ ທີ່ສົ່ງຜົນກະທົບໂດຍກົງຕໍ່ຊາວກະສິກອນ. ສຳນັກຂ່າວມຸກດາຫານ ນິວໂພສ ຂອງໄທລາຍງານວ່າ ວັນທີ 23 ທັນວາ 2025 ໜ່ວຍເຮືອຮັກສາຄວາມສະຫງົບຕາມລຳແມ່ນ້ຳຂອງເຂດມຸກດາຫານ ໄດ້ສົມທົບກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ເຂົ້າສະກັດຈັບຂະບວນລັກລອບນຳເຂົ້າສິນຄ້າກະສິກຳຜິດກົດໝາຍ ຢູ່ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານນາປົວນ້ອຍ ຕຳບົນມຸກດາຫານ ອຳເພີເມືອງ ຈັງຫວັດມຸກດາຫານ. ຈາກການສືບຮູ້ຂອງແຫຼ່ງຂ່າວວ່າ ຈະມີຂະບວນການລັກລອບຂົນສົ່ງສິນຄ້າເຖື່ອນ ຈາກຝັ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າມາທາງຝັ່ງໄທໃນເວລາກາງຄືນ, ເຈົ້າໜ້າທີ່ຈຶ່ງໄດ້ວາງກຳລັງຕິດຕາມກວດກາ ຈົນກະທັ່ງພົບເຫັນເຮືອຈັກເລັກຂະໜາດໃຫຍ່ ແລ່ນຂ້າມແມ່ນ້ຳຂອງມາຈອດທຽບຝັ່ງ ແລະ ມີກຸ່ມຄົນກຳລັງຟ້າວລຳລຽງເປົາກະທຽມລົງຈາກເຮືອ. ເມື່ອເຈົ້າໜ້າທີ່ສະແດງຕົວຕົນເພື່ອເຂົ້າກວດກາ, ກຸ່ມຄົນດັ່ງກ່າວໄດ້ອາໄສຄວາມມືດ ແລະ ຄວາມຊຳນານໃນພື້ນທີ່ຫຼົບໜີໄປໄດ້ ໂດຍຖິ້ມເຄື່ອງຂອງກາງໄວ້ເປັນຫຼັກຖານ. ຈາກການກວດກາຢູ່ບ່ອນເກີດເຫດ, ພົບເຫັນເປົາບັນຈຸກະທຽມແຫ້ງຈຳນວນ 130 ເປົາ, ລວມນ້ຳໜັກທັງໝົດປະມານ 3,900 ກິໂລກຣາມ ຫຼື 3.9 ໂຕນ. ສິນຄ້າທັງໝົດແມ່ນບໍ່ມີເອກະສານການນຳເຂົ້າທີ່ຖືກຕ້ອງຕາມກົດໝາຍພາສີ. ເຈົ້າໜ້າທີ່ຈຶ່ງໄດ້ຍຶດເຄື່ອງຂອງກາງທັງໝົດ ສົ່ງໃຫ້ດ່ານພາສີມຸກດາຫານ ເພື່ອດຳເນີນການຕາມລະບຽບກົດໝາຍ. ເຈົ້າໜ້າທີ່ໄດ້ລະບຸວ່າ ການລັກລອບກະທຽມເຖື່ອນຄັ້ງນີ້ ຖ້າລອດເຂົ້າມາໃນທ້ອງຕະຫຼາດໄດ້ ຈະສົ່ງຜົນກະທົບໂດຍກົງຕໍ່ຊາວກະສິກອນໄທ, ເນື່ອງຈາກກະທຽມເຖື່ອນມີລາຄາຖືກຫຼາຍ ເພາະບໍ່ໄດ້ເສຍພາສີ ແລະ ຄ່າທຳນຽມຕ່າງໆ, ເຊິ່ງເປັນການຍາດແຍ່ງຕະຫຼາດ ແລະ ເຮັດໃຫ້ລາຄາກະທຽມພາຍໃນປະເທດຕົກຕ່ຳລົງ. ນອກຈາກນີ້, ກະທຽມທີ່ບໍ່ຜ່ານການກວດກາຈາກດ່ານກວດກາພືດ ອາດມີຄວາມສ່ຽງເລື່ອງສັດຕູພືດ ແລະ ສານເຄມີຕົກຄ້າງທີ່ເປັນອັນຕະລາຍຕໍ່ຜູ້ບໍລິໂພກນຳອີກ.